ອໍ ໂທ້ ໂຕບັກໃຫຍ່ເລີຍເວີຍ. ເບິ່ງແຕ່ຮອນນະ ບຶດດຽວໜຶ່ງຖືກລະ. ສຽງບັກມ່ວນບໍ່ໂອ ຕີນບັກແກ່ໆເລີຍ ຕີນງາມໆໃຫຍ່ໆ. ບາດດຽວຮັດ. ຄົນ ເມື່ອກີ້ນົກປ່າມາທຸກຄົນ. ເມື່ອກີ້ເຮົານັ່ງຢູ່ທາງໜ້າບ້ານພຸ້ນນະ ມັນມາແລ້ວ ມັນມາທາງນີ້ ມັນບິນລົງໄປທາງຫ້ວຍນ້ຳພຸ້ນ. ນົກເຮົາຮ້ອງແທ້ຮ້ອງວ່າ ເຮົາຄິດວ່າມັນຮ້ອງເຮັດຫຍັງ ເຮົາມາເກາະແລ້ວມັນບິນໄປພຸ້ນແຫຼະ. ນີ້ ເຮົາກໍເກາະຢູ່ນີ້ທຸກຄົນ ນີ້ ຮ້ອງແທ້ຮ້ອງວ່ານະ. ເຮົາຄິດວ່າມັນບໍ່ມາເດ້ ມື້ຟ້າບົດໆແນວນີ້ນະ ແດດກໍບໍ່ໄດ້ອອກນະ ອາກາດເປັນແນວນີ້ຢູ່ ມັນມາເສີຍເນາະ. ເຮົາກໍເກາະຢູ່ພຸ້ນນີ້ ແຕ່ວ່ານົກຕອນນີ້ພຸ້ນ ຢ້ານມັນບິນໄປພຸ້ນລະ ໄປແຖວພຸ້ນເລີຍ ຢູ່ຫ້ວຍນ້ຳລຸ່ມພຸ້ນລະ ລົງໄປທາງພຸ້ນລະ. ຢ້ານມັນຫຼົງຝູງນະ ປະມານໂຕດຽວ ຫຼືວ່າສອງໂຕນີ້ທຸກຄົນ ມັນມານະ ບິນກາຍມາເນາະ. ນົກເຮົາຮ້ອງແທ້ຮ້ອງວ່າ ເຮົາກໍດຽວມັນຮ້ອງໃສ່ດຽວ ຮ້ອງໃສ່ກັບໂຕນົກເຮົາຊິແຈກຟຣີໃຫ້ FC ຫັ້ນເນາະ. ໂຕເຮົາວ່າຊິແຈກຟຣີໃຫ້ FC ຫັ້ນກໍຮ້ອງແທ້ຮ້ອງວ່າ. ເອົ້າ ເຮົາເລີຍວ່າ ມັນຄືຮ້ອງຮຶກແທ້ມື້ນີ້. ອອກມາເບິ່ງນີ້ ນົກປ່າມາ ນົກປ່າຮ້ອງແທ້ຮ້ອງວ່າ ເອົາມາເກາະນີ້ແລ້ວບິນໄປພຸ້ນເລີຍ ນົກປ່ານະ ບິນລົງຫ້ວຍນ້ຳພຸ້ນແຫຼະ ບິນລົງທາງຫ້ວຍນ້ຳພຸ້ນ. ຍັງຮ້ອງຫານົກປ່າຢູ່ທຸກຄົນ. ຮ້ອງເກັ່ງເລີຍໄດ໋ທຸກຄົນ. ເຮົາຝຶກມັນນະ ເຮົາມັກຝຶກມັນ ເອົາມາປ່າແນວນີ້ຕະຫຼອດທຸກຄົນ. ຝຶກນົກນະ ຕ້ອງເອົາມາປະຢູ່ປ່າແນວນີ້ ມັນກ້າຮ້ອງກ້ານັ້ນເດ້. ນີ້ ແບບນີ້ແຫຼະ ແຕ່ກີ້ບໍ່ໄດ້ຮ້ອງເກັ່ງສ່ຳນີ້ທຸກຄົນ. ເຮົາເອົາມາປະຢູ່ເກາະປ່າທາງຫຼັງບ້ານນະ. ອັນນັ້ນກໍເຮືອນເນາະ ເຮືອນບໍ່ມີຄົນເນາະ ຍັງບໍ່ທັນແລ້ວທຸກຄົນເອີຍ. ເຮົາມາເກາະຢູ່ປ່າ ມັນກໍຮ້ອງເລີຍທຸກຄົນເອີຍ. ແບບມັນກ້າເລີຍນະ ມັນບໍ່ຢ້ານແລ້ວ ມັນບໍ່ຕື່ນປ່າແລ້ວ. ຄັນເອົາໄປໃໝ່ໆນີ້ ມັນຮ້ອງຄື ຮ້ອງກໍຮ້ອງໜ້ອຍ ຮ້ອງກໍມັນກໍຢຸດ. ອັນນີ້ຮ້ອງຕະຫຼອດໄດ໋. ກະ FC ທ່ານໃດກະຢາກເຮັດກະນຳໄປເຮັດໄດ້ເນາະ ວິທີເຮົານີ້. ເຮົາກໍບອກຫຼາຍຄລິບແລ້ວທຸກຄົນ ວ່ານົກໃໝ່ນີ້ ໜຶ່ງ ຕ້ອງເອົາໃສ່ຕຸ້ມຕໍ່ ແລ້ວກະແຂນໄວ້ຢູ່ເຮືອນປະມານ ໃຫ້ມັນລຶງກ່ອນເນາະ ປະມານທິດໜຶ່ງ ແລ້ວຈຶ່ງຄ່ອຍເອົາໄປເກາະຢູ່ປ່າຫຼັງບ້ານ ບໍ່ຊັ້ນກໍເອົາໄປເກາະຢູ່ຕົ້ນໄມ້ແຖວຫຼັງເຮືອນກໍໄດ້ເນາະ. ໃຫ້ມັນຄ່ອຍຮ້ອງ ຄ່ອຍຮ້ອງ ແລ້ວຈຶ່ງຂະຫຍັບຂະຫຍາຍອອກໄປ ແລ້ວຈຶ່ງເອົາໄປປ່າເນາະທຸກຄົນ. ກະສັງເກດເບິ່ງພຶດຕິກຳມັນນີ້ເນາະ ມັນກ້າຮ້ອງບໍ່ ມັນອັນນັ້ນບໍ່ເນາະ ແລ້ວຈຶ່ງເອົາໄປຫັ້ນນະ. ແຕ່ວ່ານົກເຮົານີ້ ເອົາໄປເກາະແລ້ວກໍຮ້ອງເລີຍທຸກຄົນເອີຍ. ເຮົາຊິປະມັນໄວ້ຢູ່ນີ້ກ່ອນທຸກຄົນເອີຍ. ບາງເທື່ອນົກໂຕມັນຫຼົງຝູງເມື່ອກີ້ນີ້ ມັນຍັງກັບມາເນາະ ມັນຍັງກັບມາແຫຼະ. ເທື່ອກະມັນມີລຸ້ນໄດ໋ທຸກຄົນເອີຍ ມີລຸ້ນໄດ໋ທຸກຄົນ. ແລະ ບ່ອນມັນມາ ບ່ອນມັນລົງ ໂອ້ ຫ້ວຍນ້ຳຢູ່ຫັ້ນ. ແຕ່ເຮົາໄປຕໍ່ບໍ່ໄດ້ທຸກຄົນ ຢູ່ລຸ່ມມັນນະ ມັນຫ້ວຍນ້ຳມັນກວ້າງນະ ມັນບໍ່ມີໄມ້ແປ້ນກ່າຍເນາະ. ຄັນວ່າຊິໂດດຂ້າມກະ ຍັງເຈັບຫົວເຂົ່າເນາະ ຍັງເຈັບຫົວເຂົ່າຢູ່ ຍ່າງໄກຍັງບໍ່ໄດ້ນະ ຊ່ວງນີ້. ພຸ້ນໆ ທຸກຄົນ ສຽງນົກປ່າຮ້ອງຢູ່ລຸ່ມພຸ້ນນະ ຈັກມັນຊິຂຶ້ນມາບໍ່. ນີ້ ຕອນນີ້ຍິນຮ້ອງ ນົກເຮົາຮ້ອງຕອບແລ້ວນີ້ ນີ້ ນົກເຮົາຮ້ອງຕອບແລ້ວ ນົກປ່າຢູ່ລຸ່ມຫ້ວຍພຸ້ນ ຢູ່ລຸ່ມຫ້ວຍພຸ້ນ ທາງພຸ້ນແຫຼະ ເດ້ ປະມານມີສອງສາມໂຕນີ້ແຫຼະ ຢູ່ລຸ່ມພຸ້ນ ຢູ່ລຸ່ມພຸ້ນ ເພາະວ່າຢູ່ພຸ້ນກະມີເຮືອນອັນນັ້ນເນາະ ເຮືອນລຸ້ນອ້າຍເນາະ ເພິ່ນລ້ຽງນົກນະ ເພິ່ນເອົາມາເປັນຮ້ອຍ ເທື່ອລະ 100 ເທື່ອ 200 ນະ ອັນຮັບຊື້ນຳເຂົາມານະ ແບບວ່າມີຄົນໄປຊອກຫາເນາະ ແລະເອົາມາຂາຍໃຫ້ເພິ່ນເນາະ ເພິ່ນລະຮັບຊື້ນະ. ແບບນົກມາມັນເລີຍມັກໄປໂຮມແຕ່ຢູ່ຫັ້ນແຫຼະ ບິນໄປບິນມາ ມັນທ່ຽວໄປທ່ຽວມາຢູ່ເນາະ. ເພິ່ນກໍຕໍ່ເອົາຢູ່ນົກຫັ້ນນະ ແຕ່ກໍມັນກໍມາແຖວເຮືອນເຮົານີ້ ເພາະວ່າເຮືອນເພິ່ນກໍຢູ່ລ່ອງຫ້ວຍນ້ຳຫັ້ນເລີຍ ຢູ່ຫວ່າງລ່ອງຫ້ວຍນ້ຳເລີຍເນາະ. ນີ້ຍັງຮ້ອງປິດປ້ຽວປິດປ້ຽວຢູ່ລຸ່ມພຸ້ນ ທຸກຄົນ ພຸ້ນ ຮ້ອງຢູ່ລຸ່ມພຸ້ນ. ນົກເຮົາມັນໄດ້ຍິນສຽງເດ້ ນົກຕໍ່ເຮົານີ້ມັນໄດ້ຍິນສຽງເດ້ ສຽງນົກປ່ານະ. ຖ້າຕິດຕາມຜົນງານມັນເນາະທຸກຄົນເນາະ ໂຕນີ້ ອະນາຄົດອາດຈະເກັ່ງ ອາດຈະເກັ່ງໄດ໋ໂຕນີ້. ອັນນີ້ນົກຫາກໍໄດ້ປະມານ 5-6 ເດືອນໄປ ຫຼືວ່າກາຍ ປະມານບາງເທື່ອກໍ 7 ເດືອນນີ້ແຫຼະ ຮ້ອງສ່ຳນີ້ແຫຼະ. ໄປປ່າກໍບໍ່ຕື່ນເລີຍເດ້ ໄປປ່າກໍຮ້ອງດີແຫຼະ. ລໍລຸ້ນຜົນງານເນາະ ລໍລຸ້ນຜົນງານແຕ້ມແລກ. ທາງນີ້ ທາງເຮືອນເຮົາມັນມີຕົ້ນໄມ້ເດ້ທຸກຄົນ ມັນມີລະບິນຂຶ້ນມານີ້ ທາງຫ້ວຍນ້ຳມັນແຫຼະ ມັນໂລ່ງເດ້ ມັນເປັນໄຮ່ເປັນສວນເຂົ້າໄປໝົດນະ ມັນເລີຍບໍ່ມັກໄປ ມັນຂຶ້ນມາ ຂຶ້ນມາທາງນີ້ນົກນະ ບິນຂຶ້ນມາທາງນີ້. ເອົາ ໄປເນາະທຸກຄົນ ຊິໄປເບິ່ງນົກເຮົາເກາະໄວ້ຢູ່ຫຼັງບ້ານນັ້ນນະ ຮ້ອງຢູ່ ນົກປ່າຊິມາບໍ່ ເພາະວ່າມື້ເຊົ້ານີ້ບໍ່ໄດ້ເກາະນະ ເຮົາຍິນສຽງມັນຮ້ອງ ເຮົາເລີຍໄປເກາະ ມັນເລີຍລົງໄປລຸ່ມພຸ້ນເລີຍເນາະ. ໄປລຸ້ນເບິ່ງນຳກັນທຸກຄົນ ຍັງຮ້ອງຢູ່. ເທື່ອມັນກໍບິນກັບຄືນມາເນາະ ຕອນໜຶ່ງມັນຂຶ້ນມາຮອດຫັ້ນແຫຼະ ຕອນເຮົາເກາະນົກຢູ່ ຕອນເຮົາເກາະນົກເນາະ ມັນຂຶ້ນມາແລ້ວ ແລ້ວກໍຢ້ານມັນບິນໄປອີກນະ ເພາະວ່າໝູ່ມັນບໍ່ຂຶ້ນມານຳເດ້ ມັນຂຶ້ນນີ້ ຮ້ອງ. ປ່ຽວປ່ຽວ. ຍັງຮ້ອງຢູ່ທຸກຄົນ. ກໍເກາະບໍ່ໄດ້ໄກເນາະ ເກາະຢູ່ພຸ້ນທຸກຄົນ ປ່າຢູ່ນັ້ນ. ນົກປ່ານັ້ນນະ ເຮົາຄິດວ່າມັນບໍ່ມາມື້ນີ້ ນົກປ່ານະ ເຮົາເລີຍບໍ່ໄດ້ມາເກາະນະ. ບັດແລ້ວມັນມາ ເຮົາຈຶ່ງໄດ້ມາເກາະ ມັນເລີຍບິນກາຍໄປແລ້ວເນາະ ບິນລົງໄປຫ້ວຍນ້ຳພຸ້ນແຫຼະ. ຖ້າ າເບິ່ງເທື່ອມັນຍັງປະມານ 2-3 ໂມງ ເທື່ອມັນກັບຄືນມາເນາະ ເກາະໄວ້ຫັ້ນຄືເກົ່າແຫຼະທຸກຄົນ. ຮ້ອງຫານົກປ່າຢູ່ນະ. ບ່ອນເຮົາເກາະນີ້ກະເຄີຍໄດ້ປະມານເກືອບຮອດ 10 ປາຍໂຕເລີຍເດ້ທຸກຄົນ ທັງລູກໃບທັງແກ່ປ່າຊ່ວງແລ້ວຫັ້ນ ນົກມັນມານະ. ເກາະຫັ້ນໂຕນດີ ເກາະຫວ່າງກົກນີ້ນົກໂຕນດີນະ ມາເລີຍໂຕນລົງໂຕນລົງເລີຍເດ້ ເຮົາເກາະ. ແຕ່ກີ້ຮ້ອງບໍ່ຊັດປານນີ້ເດ້ສຽງມັນນະ ບັດນີ້ສຽງໃສດີແລ້ວ. ແດດອອກແລ້ວທຸກຄົນຕອນນີ້. ຈັດແລ້ວ ຈັດແລ້ວ ຖືກກົງຍັງຮ້ອງເສີຍ ຖືກກົງຍັງຮ້ອງເສີຍເດ້ ເບິ່ງເອົາເລີຍ. ພຸ້ນນະ ດິນປຸບປັບປຸບປັບຢູ່ ດຽວເອົາລົງມາ. ແຕ້ມສອງ ແຕ້ມສອງຂອງບ້ານບໍ່ໂອ. ອໍ ໂທ້ ໂຕບັກໃຫຍ່ເລີຍເວີຍ ເບິ່ງແຕ່ຮ່ອນນະ ບຶດດຽວໜຶ່ງຖືກລະ. ແຕ້ມສອງ ຈັກນົກໃຜອອກ ໂອ້ ສຽງບັກມ່ວນ ບໍ່ໂອ. ຕີນບັກແກ່ໆເລີຍ ຕີນງາມໆໃຫຍ່ໆ. ບາດດຽວຮັດ ຫ້ອຍເຂົ້າດຽວຖືກລະ ໂຫດສຸດ.